ກາຍເປັນປະເດັນຮ້ອນໃຫ້ປະຊາຊົນຄົນໃນສັງຄົມລາວໄດ້ວິພາກວິຈານຢູ່ຕາມສື່ສັງຄົມອອນລາຍ ພາຍຫຼັງຫົວໜ້າສູນອິນເຕີເນັດແຫ່ງຊາດລາວ ໄດ້ຕອບຂໍ້ສົງໄສຂອງປະຊາຊົນຄົນທັງປະເທດວ່າ ເງິນຄ່າບໍລິການຄວາມປອດໄພທາງໄຊເບີ ທີ່ເກັບຈາກປະຊາຊົນຫຼາຍພັນລ້ານກີບຕໍ່ເດືອນ ຖືກນຳໄປຂະຫຍາຍເຄືອຂ່າຍອິນເຕີເນັດໃຫ້ກັບບໍລິສັດຜູ້ສຳປະທານເອງ. ນັບຕັ້ງແຕ່ຕົ້ນປີ 2024 ເປັນຕົ້ນມາ, ທ່າມກາງນະໂຍບາຍການປ່ຽນຜ່ານເຂົ້າສູ່ຍຸກດິຈິຕອນຂອງພາກລັດຖະບານລາວ, ປະຊາຊົນກໍຕ້ອງປະເຊີນກັບຄຳຖາມທີ່ຄາໃຈກ່ຽວກັບຄ່າບໍລິການຄວາມປອດໄພໂທລະຄົມ ແລະ ອິນເຕີເນັດ ຈຳນວນ 3,000 ກີບຕໍ່ເດືອນ ທີ່ເກັບຈາກປະຊາຊົນຜູ້ໃຊ້ບໍລິການອິນເຕີເນັດຜ່ານມືຖື ແລະ 5,000 ກີບຕໍ່ເດືອນ ຈາກປະຊາຊົນຜູ້ໃຊ້ບໍລິການອິນເຕີເນັດຜ່ານລະບົບສາຍສົ່ງ. ເງິນຈຳນວນດັ່ງກ່າວຖືກເກັບຕາມຂໍ້ຕົກລົງຂອງກະຊວງເທັກໂນໂລຢີ ແລະ ການສື່ສານ ແລະ ເລີ່ມເກັບມາຕັ້ງແຕ່ເດືອນມີນາ 2024 ເປັນຕົ້ນມາ. ມີການລະບຸວ່າເງິນທີ່ເກັບໄປແມ່ນຈະຖືກນຳເຂົ້າກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນປ່ຽນເປັນດິຈິຕອນຂອງລັດຖະບານ. ໂດຍເງິນຈຳນວນດັ່ງກ່າວຈະຖືກນຳໃຊ້ເຂົ້າໃນວຽກງານການປ້ອງກັນ ແລະ ລົດອາຊະຍາກຳທາງອິນເຕີເນັດ, ຕົວຢ່າງເຊັ່ນ ການສໍ້ໂກງທາງໄຊເບີໃນຮູບແບບຕ່າງໆ, ການສະກັດກັ້ນແກ້ງຄໍເຊັນເຕີ, ການຕ້ານຂ່າວປອມ ຫຼື ການໂຈມຕີທາງອິນເຕີເນັດ. ຢ່າງໃດກໍຕາມ, ຄ່າບໍລິການທີ່ຖືກອ້າງວ່າເປັນເງິນຄ່າບໍລິການເພື່ອຄວາມປອດໄພ ໄດ້ກາຍເປັນປະເດັນຮ້ອນໃຫ້ປະຊາຊົນຄົນໃນສັງຄົມໄດ້ວິພາກວິຈານ ດ້ວຍວ່າປະຊາຊົນຜູ້ໃຊ້ບໍລິການບໍ່ໄດ້ຮູ້ສຶກວ່າໂຕເອງມີຄວາມປອດໄພຂຶ້ນ, ເພາະແກ້ງຄໍເຊັນເຕີຍັງມີການລະບາດເກີດຂຶ້ນຢ່າງຕໍ່ເນື່ອງ, ເຊິ່ງນີ້ກາຍເປັນປະເດັນໃຫ້ປະຊາຊົນອອກມາຕັ້ງຄຳຖາມຕົງໆເຖິງພາກລັດຖະບານວ່າ ແທ້ຈິງແລ້ວເງິນທີ່ພາກລັດຖະບານເກັບໄປໃນມູນຄ່າມະຫາສານນັ້ນຫາຍໄປໃສກັນແທ້? ຫາກພິຈາລະນາຕາມຈຳນວນຜູ້ໃຊ້ມືຖືຢູ່ໃນ ສປປ ລາວ ທີ່ມີປະມານ 4 ລ້ານຄົນ, ການເກັບເງິນ 3,000 ກີບຕໍ່ເດືອນຈາກຜູ້ໃຊ້ບໍລິການ, ພາກລັດຖະບານຈະໄດ້ເງິນເຂົ້າກອງທຶນ ຄິດເປັນມູນຄ່າຫຼາຍກວ່າ 140,000 ລ້ານກີບຕໍ່ປີ, ເຊິ່ງນີ້ຖືເປັນມູນຄ່າທີ່ສູງ ແລະ ເຮັດໃຫ້ເກີດຄຳຖາມ ຂໍ້ສົງໄສວ່າເງິນຈຳນວນດັ່ງກ່າວຖືກນຳເຂົ້າສູ່ລະບົບຄັງເງິນງົບປະມານຂອງພາກລັດຖະບານຖືກຕ້ອງຫຼືບໍ່ ແລະ ໄດ້ຖືກນຳໃຊ້ຕາມວັດຖຸປະສົງທີ່ຖືກກ່າວອ້າງຫຼືບໍ່? ຕໍ່ກັບຂໍ້ສົງໄສນີ້, ເມື່ອວັນທີ 10 ມິຖຸນາ ປີ 2025 ທີ່ຜ່ານມາ, ຢູ່ກອງປະຊຸມສະພາແຫ່ງຊາດ, ທ່ານ ກໍລະກັນ ພົມມະວົງ ສະມາຊິກສະພາແຫ່ງຊາດ ໄດ້ຕັ້ງຄຳຖາມໃນປະເດັນນີ້ຢ່າງຕົງໄປຕົງມາຕອນໜຶ່ງວ່າ: ຂ້າພະເຈົ້າສົນໃຈຢູ່ບ່ອນວ່າ ເງິນ 3,000 ກີບທີ່ບໍລິສັດໂທລະຄົມເພິ່ນຕັດຈາກເຄືອຂ່າຍຫັ້ນນະ ທ່ານປະທານ, ກະໄດ້ເຂົ້າໃນງົບປະມານຂອງລັດເຮົາບໍ່ເນາະ? ເພາະວ່າຕາມທີ່ຂ້າພະເຈົ້າຄິດໄລ່ເບິ່ງ, ຖ້າວ່າພົນລະເມືອງລາວເຮົາໃຊ້ 4 ລ້ານຄົນຕໍ່ເບີ, 3,000 ກີບ, ປີໜຶ່ງນີ້ມັນຈະອອກຢູ່ 140 ປາຍຕື້ກວ່າກີບ. ສະນັ້ນຢາກຖາມວ່າໂຕນີ້ມັນກໍເຂົ້າຢູ່ໃນງົບປະມານຂອງລັດເຮົາບໍ່ເນາະ? ຢ່າງໃດກໍຕາມ, ຕໍ່ກັບຄຳຖາມນີ້, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຂຶ້ນຕອບພຽງສັ້ນໆ ແຕ່ເຕັມໄປດ້ວຍຂໍ້ສົງໄສຂອງປະຊາຊົນ ແລະ ສະມາຊິກສະພາແຫ່ງຊາດຕອນໜຶ່ງວ່າ: ຕົວເງິນ 3,000 ກີບທີ່ໂທລະສັບຄົມມະນາຄົມຫັກນີ້ ຂ້າພະເຈົ້າກໍຍັງ ຂໍອະໄພ ຍັງກຳບໍ່ທັນໄດ້ວ່າ 3,000 ກີບເພິ່ນຫັກອັນໃດເນາະ. ກໍຄິດວ່າໄປເກັບກຳຂໍ້ມູນນຳພາກສ່ວນກ່ຽວຂ້ອງ ແລ້ວກໍຊິລາຍງານຊີ້ແຈງມາເປັນລາຍລັກອັກສອນ. ຕໍ່ກັບຄຳຖາມທີ່ຍັງບໍ່ມີຄຳຕອບຈາກສະພາ, ໃນວັນທີ 19 ມິຖຸນາ ປີ 2025 ທ່ານ ປະລິນຍາ ພົມມະວິເສດ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມ ແລະ ການຫັນປ່ຽນເປັນດິຈິຕອນຂອງພາກລັດຖະບານ ໄດ້ອອກມາຊີ້ແຈງຜ່ານສະຖານີວິທະຍຸກະຈາຍສຽງແຫ່ງຊາດໃຫ້ສັງຄົມໄດ້ຮູ້ ມີໃຈຄວາມສຳຄັນວ່າ ພາກລັດຖະບານມີຄວາມຈຳເປັນໃນການໃຊ້ເງິນຈຳນວນດັ່ງກ່າວ ເຂົ້າໃນການພັດທະນາ ແລະ ປັບປຸງວຽກງານຕ່າງໆ ທີ່ກ່ຽວຂ້ອງກັບການພັດທະນາລະບົບບໍລິການໂທລະຄົມ ແລະ ອິນເຕີເນັດ ໃຫ້ມີຄວາມສະຫງົບ ແລະ ປອດໄພ. ທ່ານຍອມຮັບວ່າ ບັນຫາແກ້ງຄໍເຊັນເຕີທີ່ຍັງເຫັນແຜ່ລະບາດຢູ່ໃນສັງຄົມ ເປັນສິ່ງທີ່ຫຼີກລ່ຽງໄດ້ຍາກ, ເນື່ອງຈາກກຸ່ມຄົນເຫຼົ່ານີ້ມີຄວາມພະຍາຍາມໃນການສ້າງຄວາມບໍ່ສະຫງົບ, ແມ່ນແຕ່ປະເທດທີ່ພັດທະນາແລ້ວກໍຍັງເກີດມີປາກົດການໃນລັກສະນະດຽວກັນ. ຢ່າງໃດກໍຕາມ, ຕໍ່ກັບຄຳຕອບທີ່ຍັງຄຸມເຄືອ, ເມື່ອວັນທີ 11 ກັນຍາ 2025 ທີ່ຜ່ານມາ, ສັງຄົມລາວກໍໄດ້ຄຳຕອບທີ່ຊັດເຈນວ່າແທ້ຈິງແລ້ວ ເງິນຄ່າບໍລິການຄວາມປອດໄພທາງໄຊເບີທີ່ຖືກຫັກໄປໃນແຕ່ລະເດືອນ ໄດ້ຖືກນຳໄປໃຊ້ຈ່າຍໃນສ່ວນໃດກັນແທ້. ໂດຍເລື່ອງນີ້ໄດ້ຖືກເປີດເຜີຍຢູ່ໃນກອງປະຊຸມສຳມະນາວິຊາການຂອງທະນາຄານແຫ່ງ ສປປ ລາວ ໂດຍເຈົ້າໜ້າທີ່ຈາກຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ຕອບແບບຕົງໄປຕົງມາ, ມີໃຈຄວາມສຳຄັນວ່າ ຄ່າບໍລິການຄວາມປອດໄພທີ່ຫັກຈາກປະຊາຊົນຜູ້ໃຊ້ບໍລິການໃນທຸກເດືອນ ຖືເປັນໜຶ່ງໃນແປດແຫຼ່ງສ້າງລາຍຮັບຂອງກອງທຶນທີ່ຖືກໃຊ້ຈ່າຍເຂົ້າໃນເກົ້າວຽກງານເປົ້າໝາຍ. ໂດຍໃນໄລຍະທີ່ຜ່ານມາ, ກອງທຶນໄດ້ໃຊ້ເງິນໄປກັບວຽກງານສອງເປົ້າໝາຍຫຼັກຄື: ໜຶ່ງ, ຂະຫຍາຍເຄືອຂ່າຍອິນເຕີເນັດໃນເຂດຫ່າງໄກສອກຫຼີກ, ເຊິ່ງເປັນເຂດພື້ນທີ່ທີ່ບໍລິສັດໂທລະຄົມບໍ່ສາມາດລົງທຶນຂະຫຍາຍເຄືອຂ່າຍໄດ້, ໂດຍກອງທຶນໄດ້ຮ່ວມກັບບໍລິສັດໂທລະຄົມຂະຫຍາຍເຄືອຂ່າຍເຂົ້າໄປໃນພື້ນທີ່ດັ່ງກ່າວ. ແລະ ສອງ, ສ້າງສູນຮັບແຈ້ງເຫດເພື່ອເປີດຮັບຟັງຂໍ້ຮ້ອງຮຽນຈາກປະຊາຊົນຜູ້ໃຊ້ບໍລິການ. ຕໍ່ກັບຄຳຕອບທີ່ຖືກເປີດເຜີຍ, ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ພາຍຫຼັງທີ່ຮູ້ຄວາມຈິງວ່າ ເງິນຄ່າຄວາມປອດໄພທາງໄຊເບີ 3000 ກີບ ແລະ 5000 ກີບ ທີ່ຖືກບັນດາບໍລິສັດໂທລະຄົມເກັບໄປໃນແຕ່ລະເດືອນ ຕາມຄຳສັ່ງຂອງພັກລັດຖະບານທີ່ນຳໂດຍກະຊວງເທັກໂນໂລຈີ ແລະ ການສື່ສານ ຖືກນຳໄປລົງທຶນຂະຫຍາຍເຄືອຂ່າຍໃນເຂດພື້ນທີ່ທີ່ບໍລິສັດຜູ້ສຳປະທານບໍ່ສາມາດລົງທຶນຂະຫຍາຍເຄືອຂ່າຍໄດ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ສະແດງວ່າບໍລິສັດໂທລະຄົມເກັບເອົາເງິນນຳປະຊາຊົນເພື່ອໄປຂະຫຍາຍທຸລະກິດຂອງໂຕເອງ, ແລ້ວເປັນຫຍັງຄືບໍ່ໃຫ້ປະຊາຊົນໃຊ້ຟຣີ ໃນເມື່ອເງິນທີ່ເກັບໄປ 3000 ກີບ ເປັນເງິນຂອງປະຊາຊົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການຂະຫຍາຍສັນຍານອິນເຕີເນັດໄປໃນພື້ນທີ່ຫ່າງໄກສອກຫຼີກນັ້ນ ແມ່ນຄວາມຮັບຜິດຊອບຂອງຜູ້ປະກອບການທີ່ເຮັດທຸລະກິດນີ້ໂດຍສະເພາະເຈາະຈົງ, ເຊັ່ນວ່າ ເຄືອຂ່າຍຢູນີເທວ ຢາກຈະຂະຫຍາຍສາຍສົ່ງຕາຂ່າຍສັນຍານຂອງໂທລະສັບເຄືອຂ່າຍຂອງເຂົາເຈົ້າ, ເຂົາເຈົ້າກໍເປັນຜູ້ຄິດ ແລະ ລົງທຶນຕິດຕັ້ງຂະຫຍາຍໄປເອງ. ຈຳເປັນຫຍັງຕ້ອງມາຕັດເງິນ 3000 ກີບນີ້ຈາກປະຊາຊົນ? ມັນບໍ່ແມ່ນຄວາມຮັບຜິດຊອບຂອງປະຊາຊົນທັງປະເທດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄືບໍ່ໄປຢືມທະນາຄານມາລົງທຶນຂະຫຍາຍເຄືອຂ່າຍ, ຄືມາຂູດຮີດເອົານຳປະຊາຊົນແບບນີ້, ມັນບໍ່ແຟເລີຍທ່ານ. ທຸລະກິດຊິຂະຫຍາຍເຄືອຂ່າຍຂອງໂຕເອງ ກໍຕ້ອງໃຊ້ເງິນຈາກກຳໄລຂອງບໍລິສັດໄປຂະຫຍາຍ, ບໍ່ແມ່ນບໍທ່ານ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທັງໝົດເປັນຍ້ອນລັດຖະບານບໍ່ຮັກປະຊາຊົນ ແລະ ຕັ້ງໃຈປ່ອຍໃຫ້ບາງລັດວິສາຫະກິດສໍ້ໂກງປະຊາຊົນດອກທ່ານ. ຖ້າລັດຖະບານບໍ່ອະນຸຍາດໃຫ້ເຂົາເຮັດ, ເຂົາກໍເຮັດບໍ່ໄດ້ດອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສະແດງວ່າປະຊາຊົນເປັນຜູ້ລົງທຶນໃຫ້, ກຳໄລເປັນຂອງພວກເຈົ້າ, ຊົມເຊີຍໃນຄວາມສາມາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄວາມຄິດມີແຕ່ຊອກວິທີຂູດຮີດຫາເງິນໃສ່ຖົງ, ຄືບໍ່ເຮັດຄືປະເທດອື່ນແດ່, ແນວໃດປະເທດຈະພັດທະນາ, ປະຊາຊົນຈະໄດ້ຢູ່ດີກິນດີ, ມີຄຸນນະພາບຊີວິດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໃຜຊິຈົ່ມຊິດ່າ ກໍເຮັດຫູໜວກກິນຟານເສີຍ, ບໍ່ຮູ້ຈັກອາຍເລີຍ, ຍອມແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໂຈນແບບຖືກກົດໝາຍ, ເຂົາເຫັນວ່າລູກຄ້າບໍ່ຮູ້ຫຍັງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄດ້ກິນແບບຟຣີໆ ແລ້ວກໍເຮັດຫູໜວກຕາບອດ, ກົດໝາຍກໍເຮັດຫຍັງບໍ່ໄດ້ອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໂຄດເຊັງເລີຍເມື່ອໄດ້ຍິນຄຳຕອບ, ຂູດຮີດເອົາແບບບໍ່ມີທາງເລືອກ ແລະ ຈຳເປັນຕ້ອງໄດ້ເສຍ, ຄວາມຍຸຕິທຳບໍ່ມີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານຮ່ວມຫົວກັບເອກະຊົນ ຂູດຮີດເອົາເງິນນຳປະຊາຊົນພາຍໃນປະເທດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄ່າເຄືອຂ່າຍກະຫັກເອົານຳປະຊາຊົນ, ຄ່າມິເຕີໄຟກະຫັກນຳປະຊາຊົນ, ໜ່ວຍງານຂອງພັກລັດຖະບານມີຫຍັງທີ່ທຳໃຫ້ປະຊາຊົນໄດ້ຜົນປະໂຫຍດ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສິ່ງທີ່ບໍ່ເຄີຍເກີດກະເກີດ, ສິ່ງທີ່ບໍ່ເຄີຍໄດ້ເຫັນກະໄດ້ເຫັນ. ໃນປະເທດລາວມີຄົບທຸກຮູບແບບ, ຮຸນແຮງກວ່າແກ້ງຄໍເຊັນເຕີ, ຕ້ອງຕັ້ງຊື່ວ່າແກ້ງຫຍັງໜໍ, ໃຜຮູ້ບອກແດ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ນີ້ຄືຜູ້ນຳປະເທດລາວທີ່ຄິດທຸກວິທີທາງເພື່ອໃຫ້ໄດ້ຜົນປະໂຫຍດ ແລະ ເອື້ອອຳນວຍໃຫ້ພວກພ້ອງຂອງພວກມັນ, ບໍ່ວ່າປະຊາຊົນຈະຈົ່ມ ຈະປ້ອຍ ຈະດ່າຈັ່ງໃດກະຊ່າງ, ເພາະເພິ່ນມີແຕ່ຜົນປະໂຫຍດທັງນັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສະຫຼຸບແລ້ວ ຜູ້ຊົມໃຊ້ຮຽກຮ້ອງມາເປັນປີ ບໍ່ມີທ່າທີວ່າຈະຢຸດ, ມີແຕ່ຊີ້ແຈງເຂົ້າຂ້າງໂຕເອງ. ຜູ້ທີ່ຊິຕັດສິນສັ່ງຢຸດໄດ້ ມີແຕ່ປະທານສະພາແຫ່ງຊາດ, ຖ້າເພິ່ນສັ່ງຄຳດຽວ ພຽງແຕ່ວ່າຢຸດຕັດເງິນນັບແຕ່ວິນາທີນີ້ ແມ່ນແລ້ວໂລດ, ຊິປ້ອຍຊິດ່າ ເຂົາກໍບໍ່ສະເທືອນດອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການຄອມເມັນດ່າວ່າ ຕຳໜິຕິຕຽນແບບມີເຫດຜົນຂອງປະຊາຊົນແນວນີ້ ລອງເບິ່ງວ່າຈະເກີດຜົນຫຼືບໍ່. ຖ້າບໍ່ມີການຢຸດເຊົາ ສະແດງວ່າບໍລິສັດນີ້ເປັນຜູ້ນຳພາພາກສ່ວນອື່ນໃນການສໍ້ໂກງ. ບໍ່ເຄົາລົບລະບອບປະຊາທິປະໄຕປະຊາຊົນ ເທົ່າກັບສູນ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ປະຊາຊົນໄດ້ແຕ່ຄວາມຄຽດແຄ້ນທີ່ບອກໃຜບໍ່ໄດ້. ຖ້າຕັ້ງບໍລິສັດ ຫຼື ວິສາຫະກິດຂຶ້ນມາ ບໍ່ມີເງິນຂະຫຍາຍທຸລະກິດ ແລ້ວໄປຫັກເອົາເງິນລູກຄ້າແບບໜ້າດ້ານໆແບບນີ້, ຂ້ອຍຄິດວ່າຂ້ອຍກໍສາມາດມີທຸລະກິດໄດ້ຄືກັນ. ວ່າບໍ່ປະຊາຊົນລາວເຮົາ